ຕອນນີ້ມາຕາມຕໍ່ກັນເລີຍ ອີກໜຶ່ງສິລະປິນກຸ່ມນ້ອງໃໝ່ຈາກຄ້າຍອິນດີ້ເຣຄອດ ທີ່ໄດ້ວ່າປ່ອຍຜົນງານອອກມາໃຫ້ສາວໆໄດ້ຟັງໄດ້ກຣີດກັນແລ້ວ ກັບວົງເນາະ ເອັກອາມີ ຈາກຄ້າຍອິນດີ້ເຣຄອດ. ປ່ອຍອອກມາໃຫ້ໄດ້ຮັບຊົມສົດໆຮ້ອນໆ ສຳລັບເອັມວີເພງມ່ວນໆ ຈາກວົງເອັກອາມີ ວົງທີ່ຊະນະການປະກວດເບຍລາວມິວສິກຊາເລັນ ປີ 2018 ໃນປີທີ່ຜ່ານມາ. ແຟນໆທີ່ຕິດຕາມຜົນງານ ແລະ ເຊຍເພິ່ນໃນມື້ນັ້ນ ກໍລໍຖ້າຜົນງານຂອງວົງເອັກອາມີຢູ່, ເຊິ່ງລ່າສຸດວົງເອັກອາມີກໍປ່ອຍເພງທຳອິດ ເພງເລືອກ ອອກມາໃນມື້ວານນີ້ ຜ່ານຊ່ອງຢູທູບອອບຟິຊຽວຂອງທາງອິນດີ້ເຣຄອດ. ບອກເລີຍວ່າງານນີ້ ແຟນໆນ້ຳຕາໄຫຼເປັນສາຍເລີຍ. ສຳລັບໃຜທີ່ມີຄວາມຮັກ, ຄວາມສຳພັນ, ຮັກສາມເສົ້າ, ເຮົາສາມຄົນ, ເພາະເນື້ອຫາເພງນີ້ຕອກຢ້ຳຄວາມເຈັບປວດ ທີ່ຕ້ອງເລືອກລະຫວ່າງຄົນທີ່ຮັກມາແຕ່ດົນ ກັບຄົນທີ່ເຂົ້າມາໃໝ່ທີ່ອາດດີກວ່າ, ໃຫ້ຄວາມສຸກຄວາມສະບາຍຫຼາຍກວ່າຄົນປັດຈຸບັນ. ຖ້າຮັກຂ້ອຍກໍລືມເຂົາ, ຖ້າຮັກເຂົາກໍປ່ອຍຂ້ອຍໄປ. ຟັງພ້ອມໆກັນ, ອິນນຳກັນຢ່າງແນ່ນອນກັບຜົນງານເພງນີ້ ເລືອກ. ເປັນຫຍັງຈຶ່ງຕ້ອງມາເຮັດໃຫ້ຮັກແລ້ວຈາກໄປ ລະຫວ່າງຂ້ອຍກັບເຂົາຈະເລືອກໃຜ ໃຫ້ເຈົ້າໄດ້ຮູ້ແລ້ວກໍໄປ ລອງໄປຄິດ ຈະຮັກໃຜ ຖ້າເຈົ້າຮັກຂ້ອຍໃຫ້ລືມເຂົາ ແຕ່ຖ້າຮັກເຂົາຂ້ອຍຂໍຍອມເດີນຈາກໄປ ຕອບມາເຈົ້າເລືອກຂ້ອຍ ຫຼືວ່າເຂົາ. ນັ້ນກໍແມ່ນ ນັ້ນກໍໃຫ້ເວົ້າກ່ອນດູ. ເອົາ ຢ່າຟ້າວ ໃຫ້ເວົ້າກ່ອນ. ເອົາ ເວົ້າກ່ອນຊັ້ນນະ. ນັ້ນກໍແມ່ນອີກໜຶ່ງສິລະປິນນ້ອງໃໝ່ທີ່ສຽງຊົງພະລັງ ຫຼາຍໆຄົນຟັງແລ້ວ ແມ່ນແລ້ວ ຟັງແລ້ວຟັງອີກ ຟັງແລ້ວຟັງອີກ. ບອກເລີຍວ່ານັກຮ້ອງປະກວດນະ ແມ່ນ ສຽງບໍ່ດີນະ ບໍ່ໄດ້ເປັນນັກຮ້ອງປະກວດທີ່ໄດ້ລາງວັນຊະນະເລີດມາ. ເພິ່ນກໍປະກວດເນາະ ໃນໂຄງການຂອງເບຍລາວ. ແມ່ນແລ້ວ. ເພິ່ນກໍສາມາດແບບວ່າ ຍາດໄດ້ລາງວັນ ແລ້ວກໍເດບິວຕ່າງໆ ແມ່ນແລ້ວ ເຂົ້າສູ່ຄ້າຍອິນດີ້ເຣຄອດ ແລ້ວກໍມາຝຶກຝົນຕົວເອງ ຊ້ອມຕະຫຼອດຈົນມີຊິງເກິນຜົນງານ. ແມ່ນແລ້ວ ເອີ້ນວ່າຈາກນັກຮ້ອງປະກວດ ຈາກອັນນີ້ນີ້ແບບຟອມທີມ ຟອມອີ່ຫຍັງຂຶ້ນມາ ພັດທະນາຕົນເອງຈົນໄດ້ເປັນສິລະປິນເຕັມຮູບແບບແບບນີ້. ທີ່ສຳຄັນ ຊີຊັນລ່າສຸດຂອງປີນີ້ນີ້ ຈະອອກອາກາດມື້ອື່ນນີ້ເລີຍເອງ. ກໍຄືແບບລາຍການເຮົາບໍ່ໄດ້ອອກມື້ອື່ນນີ້ ງົດ. ແມັດລືມແຈ້ງເດີ. ເປີດເສັ້ນທາງໃຫ້ກັບອັນນັ້ນ ດຽວແຈ້ງຢ່າງເປັນທາງການເລີຍບໍ່? ເຈົ້າ ແຈ້ງຢ່າງເປັນທາງການເລີຍ ລາຍການຂອງເຮົາງົດອອກອາກາດໜຶ່ງມື້ ມື້ວັນພຸດ. ເຈົ້າ ເພື່ອທີ່ຈະໄດ້ໃຫ້ແບບນ້ອງໆລຸ້ນໃໝ່ນີ້ ມາສະແດງຄວາມສາມາດກັບລາຍການເບຍລາວມິວສິກທາເລັນ ແມ່ນແລ້ວ ທີ່ຈະອອກອາກາດທຸກໆວັນພຸດ ເວລາດຽວກັບລາຍການຂອງພວກເຮົາເລີຍ. ເຈົ້າ ຫຼາຍໆຄົນບິດມາປຶບ ອ້າວ ໄປໃສແລ້ວ? ທີວີບໍ່ເຫັນ ແຕ່ເຫັນອັນນີ້ແທນ ເອົານີ້ອອກຫ້າມື້ເລີຍ ສະຕາທີວີງົດ ບໍ່ໄດ້. ໃຫ້ຄິດຮອດພວກເຮົາທັງສາມຄົນແດ່ ກໍໃຫ້ຢຸດເວົ້າຢຸດໃບ້ໄປຈັກມື້ໜຶ່ງຊະ. ແມ່ນແລ້ວເນາະ ທຸກຄົນຄິດຮອດ ຫອມປາກຫອມຄໍ ແລ້ວວັນພະຫັດກໍມາພົບກັນໃໝ່. ເຈົ້າ.